ຂອບໃຈສຳລັບຄອມເມັນນີ້ຫຼາຍໆເນາະ ທີ່ເພິ່ນທັກມາວ່າດວງຊະຕາກຳລັງຂຶ້ນເດີເນາະ ຍໍມືສາທຸເລີຍເນາະ. ກໍນັບນີ້ຕໍ່ໄປກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກໍຄອບຄົວເນາະ, ໂລກໄພໄຂ້ເຈັບຂໍໃຫ້ປາສະຈາກໂດຍສິ້ນເຊີງ, ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກໍຄອບຄົວ, ໃຫ້ດວງຊະຕາຂຶ້ນເນາະ ແບບທີ່ເວົ້າມານີ້. ເພາະວ່າຜ່ານມາກໍເຈັບໜັກຫຼາຍເຕີບແລ້ວເນາະ, ກໍເປັນເວລາຫຼາຍຟ້າຫຼາຍປີເນາະ ທີ່ອົດທົນສູ້ໃນຊ່ວງທີ່ດວງຊະຕາຕົກຕ່ຳທີ່ສຸດເນາະ, ກໍຜ່ານມາໄດ້ແລ້ວເນາະ. ກໍນັບນີ້ຕໍ່ໄປຂໍໃຫ້ດວງຊະຕາຂຶ້ນໄປຕະຫຼອດຈົນໝົດລົມຫາຍໃຈ. ສາທຸເດີ. ສຸກສະບາຍດີເນາະ, ມື້ນີ້ກໍຢູ່ເຮືອນຜູ້ດຽວຄືເກົ່າ, ເມຍໄປການ, ລູກກໍໄປໂຮງຮຽນ. ມື້ນີ້ຮັບພາລະກິດຊັກເຄື່ອງຊັກຂອງເນາະ, ເອົາເຄື່ອງໄປຕາກເນາະ, ແລ້ວກໍມີນັດສົ່ງເຄື່ອງໃຫ້ລູກຄ້າອີກຕອນປະມານ 11 ໂມງເຄິ່ງເພິ່ນວ່າເນາະ. ກໍພໍດີມາຕາກເຄື່ອງ, ຊັກເຄື່ອງ, ປັ່ນເຄື່ອງ, ແລ້ວກໍຕາກເຄື່ອງແລ້ວ ແລ້ວກໍຊິອອກໄປສົ່ງເຄື່ອງໃຫ້ລູກຄ້າ. ແລ້ວກໍຊິໄປແວ່ຮັບເອົາເດັກນ້ອຍຢູ່ໂຮງຮຽນເນາະ. ມື້ນີ້ຖືວ່າເຫັນແສງແດດອອກແຕ່ເຊົ້າໆ, ມື້ວານກັບມື້ຊືນນີ້ຖືວ່າຝົນຕົກຫຼາຍເຕີບ ອຸດົມໄຊເຮົານະເນາະ. ທາງເຂົ້າບ້ານກໍບາບເປື້ອນໆ, ຢາກປັ່ນລໍ້ອອກໄປຫຼິ້ນຫັ້ນນະ, ເຮືອນໝູ່ເຮືອນຄູ່ຢູ່ນອກກໍໄປບໍ່ໄດ້ເນາະ, ຂີ້ຕົມຂີ້ຜົງຫຼາຍ, ອອກໄປກໍເປື້ອນລໍ້ເປື້ອນຫຍັງເນາະ. ຄັນແດດໃສ່ສອງສາມມື້ຕິດຕໍ່ກັນກໍ ມັນກໍຊິແຫ້ງແລ້ວແຫຼະເນາະ, ກໍຊິປັ່ນລໍ້ອອກໄປໄດ້. ພໍດີຕາກເຄື່ອງແລ້ວເນາະ, ກໍພໍດີຮອດ 11 ໂມງ ໃນເວລານັດເນາະ ໄປສົ່ງເຄື່ອງ. ເມື່ອກີ້ຮູ້ສຶກວ່າເຈັບແອວຫຼາຍເນາະ, ໄປນອນພັກຢູ່ຕຽງປະມານ 10 ນາທີ, ຫາຍເຈັບຫາຍປວດ ແລ້ວກໍອອກເດີນທາງເນາະ. ເບິ່ງສະພາບເສັ້ນທາງເຂົ້າບ້ານເນາະ, ຝົນຕົກໃສ່ເທື່ອໃດແມ່ນບັນໄລ່ເທື່ອນັ້ນເນາະ. ຢາກປັ່ນລໍ້ອອກມາຫາໝູ່ຫາຄູ່ກໍບໍ່ໄດ້ເນາະ, ເພາະຂີ້ຕົມຂີ້ຜົງຫຼາຍ. ເຂດນີ້ມັນຢາກຕ່ຳເດ້ເນາະ, ຝົນຕົກຝົນຫຍັງລະມາຄອນຢູ່ນີ້ເບິດ. ທ່ຽວບໍ່ໄດ້ກໍບໍ່ທ່ຽວເນາະ, ໃຫ້ຜູ້ເພິ່ນຍ່າງໄດ້ທ່ຽວ. ອາໄສແຕ່ລົດໄຟຟ້າເນາະ, ອອກໄປນອກກະ ຄັນບໍ່ມີລົດໄຟຟ້ານີ້ກະຍາກເຕີບແລ້ວເນາະ. ໂອ້ຍ ຂອບອົກຂອບໃຈຫຼາຍໆ, ຂອບໃຈອີກຄັ້ງເນາະ, ບໍ່ລືມບຸນລືມຄຸນແທ້ໆເນາະ FC ທີ່ຊື້ລົດໄຟຟ້າມອບໃຫ້, ຖືວ່າຕໍ່ແຂ້ງຕໍ່ຂາຕໍ່ປີກໃຫ້ຂ້າພະເຈົ້າເນາະ, ໄດ້ອອກນອກອອກໜ້າເທົ່າປັດຈຸບັນນີ້. ຊາດນີ້ຈະບໍ່ລືມບຸນລືມຄຸນເນາະ, ແລະກໍຂໍຂອບໃຈ FC ທຸກໆຄົນເນາະ ທີ່ຄອຍຊັບພອດ ຄອຍອຸດໜູນສິນຄ້າເນາະ, ບໍ່ວ່າຈະເປັນຈັບປະບຳ ຫຼືວ່າສະບູບອກຕໍ່ເນາະ, ຄອຍໃຫ້ກຳລັງໃຈໂດຍການກົດໃຈ ກົດຄອມເມັນເນາະ, ຖາມໄຖ່ເຊິ່ງກັນແລະກັນ. ກໍຂອບໃຈຫຼາຍເນາະ, ຂໍໃຫ້ທຸກໆທ່ານຈົ່ງມີສຸຂະພາບແຂງແຮງ, ມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ, ລ່ຳລວຍລ່ຳລວຍເດີ. ຂ້າພະເຈົ້າກໍຂໍເປັນກຳລັງໃຈໃຫ້ທຸກໆທ່ານເນາະ ທີ່ກຳລັງທໍ້ ກຳລັງໝົດຫວັງ ໝົດໄຟໃນຊີວິດເນາະ, ໃຫ້ຈົ່ງສູ້ເນາະ, ທຸກໆບັນຫາ ທຸກໆອຸປະສັກທີ່ມັນຖາໂຖມເຂົ້າມາເນາະ, ທຸກຢ່າງມັນຕ້ອງມີທາງອອກທາງແກ້ເນາະ. ຕາບໃດທີ່ເຮົາຍັງມີລົມຫາຍໃຈຢູ່ເນາະ, ຖ້າເຮົາສູ້ ເຊື່ອວ່າມື້ໃດມື້ໜຶ່ງເນາະ, ບໍ່ຊ້າກໍໄວ ບໍ່ໄວກໍຊ້າເນາະ ທີ່ຈະເປັນຂອງເຮົາ ແລ້ວກໍຈະຜ່ານພົ້ນທຸກໆບັນຫາໄປໄດ້ເນາະ. ສູ້ໆເດີ. ຫຼັງຈາກທີ່ສົ່ງເຄື່ອງໃຫ້ລູກຄ້າແລ້ວເນາະ, ກໍມາແວ່ຮັບເອົາເດັກນ້ອຍເນາະ ເລີກໂຮງຮຽນຕອນສວຍ. ພໍດີມາຮອດກໍພໍດີເຂົາເຈົ້າເລີກ. ຢູ່ເຮືອນມາໂຮງຮຽນນີ້ກໍບໍ່ໄກປານໃດເນາະ, ປະມານ 2 ກິໂລປາຍ 2 ຫຼັກປາຍ. ກໍພາລະກິດ ຫຼືວ່າກິດຈະກຳປະຈຳວັນເນາະ ກໍຊິປະມານນີ້ລະເນາະ. ຕື່ນເຊົ້າມາລຸກໜຶ້ງເຂົ້າໜຶ້ງນ້ຳ ເວລາທີ່ວ່າເມຍຖືກຍາມເນາະ, ແລ້ວກໍເອົາລູກເອົາເຕົ້າ ນຸ່ງເຄື່ອງນຸ່ງຂອງ ກິນເຂົ້າກິນນ້ຳ ກໍມາສົ່ງລູກສົ່ງເຕົ້າເນາະ, ຮອດໂມງກໍມາຮັບ. ມີລູກຄ້າສັ່ງເຄື່ອງກໍໄປເລາະສົ່ງເຄື່ອງ ກໍວົນວຽນໄປແນວນີ້ເນາະ ແຕ່ລະມື້ເນາະ. ເມື່ອຍກໍພັກ ໜັກກໍຜ່ອນ ຕ້ອງໄດ້ສູ້ຕໍ່ໄປເນາະ. ເຮັດແນວໃດໄດ້ ເຮົາຍັງມີລູກນ້ອຍ ຍັງມີຄອບມີຄົວທີ່ຕ້ອງເບິ່ງຕ້ອງແຍງເນາະ. ຂອບໃຈຫຼາຍເດີທີ່ຕິດຕາມຮັບຊົມ ຂອບໃຈ.